ຂໍເບິ່ງໜ້າແອດມິນ. ມື້ອື່ນກໍໄດ້ເຫັນແລ້ວເດີ ໜ້າແອດມິນເດີ. ຖ້າເບິ່ງມື້ອື່ນເນາະ. ເອົາ ມາພໍ້ກັນໃນຮອບຊິງຊະນະເລີດ. ລາວເຮົາພົບກັບເຈົ້າພາບກຳປູເຈຍ. ເຊິ່ງໃນຮອບຮອງນັ້ນ ລາວເຮົາສາມາດເອົາຊະນະຟີລິບປິນ. ສຳລັບເຈົ້າພາບເນາະ ສາມາດເອົາຊະນະໄທ. ໃຜທີ່ເຂົ້າມາກໍຢ່າລືມກົດໄລກົດແຊເນາະ ສົ່ງກຳລັງແຮງໃຈມາເຊຍກິລາເປຕັງລາວເຮົາ ເພື່ອຍາດເອົາຫຼຽນຄຳໃນກິລາເປຕັງປະເພດຄູ່ຍິງ. ໂອ້ ແອດມິນກາແປບໍ່ໄດ້ຄືກັນເນາະ. ກຸ້ງ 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 ກຸ້ງ. ໂອ້ຍ ເອົານ້ຳໃຫ້ກິນເດີ້. ໃຈເດີ້ ເອົາ. ໃຈ ຳລັບຄູ່ປະສົມຊາຍຍິງ ແມ່ນໄດ້ເສຍໃຫ້ກັບປະເທດໄທເນາະ ດ້ວຍຄະແນນ 13 ຕໍ່ 11. ກໍຖືວ່າຄູ່ປະສົມເຮົາສາມາດຍາດໄດ້ຫຼຽນທອງ. ບໍ່ລຸ້ນນຳກັນ ອີກໜຶ່ງລາຍການຂອງມື້ນີ້. ນີ້ຄືກອງເຊຍທາງລາວເຮົາ. ສະບາຍດີ FC ທຸກໆທ່ານເນາະ ເຂົ້າມາຮັບຊົມຮັບເຊຍນຳກັນ. ເວົ້າ ເວົ້າ ຂອບໃຈ FC ທາງເດີ່ນບຸນສົກຄຳເນາະ ມີໂອກາດຊິໄດ້ໄປຫາເດີ. ເຈົ້າ ຂອບໃຈເດີ ກອງເຊຍທາງຊຽງຂວາງ. ກັບມາທີ່ສະໜາມ ທາງເຈົ້າພາບໄດ້ເປີດໝູ່ກ່ອນເນາະ. ໃນໄລຍະ 6 ແມັດ ເຈົ້າພາບເຂົ້າມາລູກນີ້ ອອກເສັ້ນໄປໃນລູກທຳອິດ. ກິນເຂົ້າແລ້ວເດີ. FC ທຸກໆຄົນກໍພາກັນກິນເຂົ້າເນາະ ເພື່ອຊິໄດ້ມີແຮງມາສົ່ງກຳລັງໃຈໃຫ້ນັກກິລາເຮົາ. ເອົາ ມາຕິດຕາມໃນສະໜາມ. ອາລີເຂົ້າມາລູກນີ້ ຢູ່ຫຼັງປະມານ 60 ເຊັນເນາະ. ສະບາຍດີ FC ທາງສະຫວັນນະເຂດ FC ຈາກແຂວງຄຳມ່ວນ. ມືຕີຂອງເຮົາ ຈິນດາວອນ ຈະຕີໃນລູກທຳອິດ. ຕ້ອງໃຊ້ສະມາທິນະ ກອງເຊຍກໍຕ້ອງງຽບ. ຈັງຫວະນີ້ມາແລ້ວ ໂອ້ ຕີດີເນາະ ສຳລັບຈິນດາວອນ. າມາດປ່ຽນໄດ້. ຂອບໃຈກອງເຊຍທາງບໍ່ແກ້ວ ກອງເຊຍທາງຫຼວງພະບາງ. ຂອບໃຈ FC ທາງເມືອງໂຂງເນາະ. ໂອ້ ປາຫຼາຍເດີ ເພິ່ນວ່າຢູ່ເມືອງໂຂງນີ້ນະ. ຂອບໃຈ FC ທຸກໆພາກສ່ວນເນາະ ທີ່ເຂົ້າມາຊົມມາເຊຍ. ອາລີເຂົ້າມາລູກນີ້ ປ່ຽນ ຮອບນີ້ຖືວ່າເປັນຮອບຊິງຊະນະເລີດ. ມີເທົ່າໃດກໍຖືວ່າໃສ່ມາໃຫ້ໝົດເນາະ. ເຮົາມາຕິດຕາມທາງເຈົ້າພາບຈະຕີ. ຫຼຸດໄປແລ້ວ. ກອງເຊຍທາງລາວເຮົາກໍບໍ່ທຳມະດາ ໃຫ້ກຳລັງໃຈຂອບສະໜາມເລີຍເນາະ ສຳລັບນັກກິລາແຕ່ລະຄົນ. ມາຕິດຕາມໃນສະໜາມ. ເຈົ້າພາບຈະເຂົ້າກັນແຕ້ມລູກນີ້. ຢູ່ຂ້າງເນາະ ປະມານ 40 ເຊັນ. ສະບາຍດີ FC ທາງເມືອງຫາດ FC ທາງຫວຽດນາມກໍມາເນາະ. ຂອບໃຈທຸກໆກຳລັງໃຈເດີ ທີ່ມາຊົມມາເຊຍກິລາເປຕັງທີມຊາດ. ເຮີ້ຍ ເຈົ້າພາບຕັດສິນໃຈຕີເນາະ. ກໍຖືວ່າເປັນໂອກາດເກັບແຕ້ມໃຫ້ທາງລາວເຮົາ. ປັດຈຸບັນນີ້ໄລຍະຂອງໝູເນາະ ປະມານ 5 ແມັດປາຍ ເພາະວ່າທາງເຈົ້າພາບໄດ້ຕີໝູກັບຫຼັງ. ມາຕິດຕາມທາງອາລີຈະເກັບແຕ້ມລູກນີ້ວ່າຈັ່ງໃດ. ງາມຫຼາຍ. FC ນະຄະ ຂອບໃຈນ້ອງນາງເນາະ. ປັດຈຸບັນນີ້ລາວເຮົາໄດ້ສາມແຕ້ມໃນສະໜາມ. ຍັງເຫຼືອລູກສຸດທ້າຍຂອງລາວເຮົາຈະເຂົ້າເກັບສີ່ແຕ້ມໃນລອງທຳອິດ. ວ່າຈັ່ງໃດ? ໃນລອງທຳອິດລາວເຮົາສາມາດເກັບແຕ້ມໄດ້ສີ່ແຕ້ມ. ຖືວ່າລອງທຳອິດເປີດມາໄດ້ດີເນາະ. ສຳລັບຄລິບແມ່ນຈະລົງແຂ່ງໃນມື້ອື່ນເດີ. ມື້ອື່ນນີ້ຈະເປັນລາຍການທີມຊຸດປະສົມ ສອງຍິງໜຶ່ງຊາຍ ແລະ ສອງຊາຍໜຶ່ງຍິງເນາະ. ຕິດຕາມມືເຂົ້າ ລີຍົກໄປລູກນີ້ ຢູ່ໜ້າ ງາມຫຼາຍ ງາມຫຼາຍ. ຕ້ອມນ້ອຍ ຕ້ອມນ້ອຍຈະລົງແຂ່ງຂັນໃນມື້ອື່ນເດີ ນ້ອງຈະລົງລາຍການຍິງສອງຊາຍໜຶ່ງເນາະ ກໍຈະມີອ້າຍໄໝແຂວງວຽງຈັນ ແລ້ວກໍນີດາວັນ ອັດຕະປື ຝາກຊົມຝາກເຊຍນຳກັນເນາະ. ສຳລັບກິລາເປຕັງ ຄົນໜຶ່ງຈະສາມາດຫຼິ້ນໄດ້ພຽງໜຶ່ງລາຍການເທົ່ານັ້ນເນາະ. ໂດຍ ຂອບໃຈຫຼາຍໆ ນັກພາກກໍຊິພະຍາຍາມເຮັດເຕັມທີ່ເນາະ ເພື່ອຍາດເອົາຫຼຽນຄຳໄປສູ່ພີ່ນ້ອງຊາວລາວເຮົາ. ເຈົ້າ ສະບາຍດີ FC ທາງຮາໂນ້ຍເດີ. ລີເຂົ້າໄປລູກນີ້ປ່ຽນ ໂອ້ໂຫ. ນ້ອງກິບແຂ່ງມື້ອື່ນເດີອ້າຍ. ເຈົ້າພາບຕີລູກນີ້ຫຼຸດໄປອີກແລ້ວ. ສຳລັບລາຍການຂອງມື້ອື່ນເນາະ ຈະແຈ້ງໃຫ້ຊາບເລີຍ. ໜຶ່ງກໍຄືຍິງສອງຊາຍໜຶ່ງ ນຳທີມໂດຍຕູ້ມະນີວັນ ຈຳປາສັກ. ສອງກໍຄືອິບຊີ ບົວວິລັກ. ສາມກໍຄືຄຳຫຼ້າ ມາຈາກແຂວງຄຳມ່ວນ. ສ່ວນອີກໜຶ່ງລາຍການກໍຄືຍິງໜຶ່ງຊາຍສອງ ນຳທີມໂດຍອ້າຍໄໝ ແຂວງວຽງຈັນ, ຕ້ອມນ້ອຍ ແຂວງວຽງຈັນ ແລ້ວກໍມືເຂົ້າ ນີດາວັນ ອັດຕະປື. ຫຼາຍໆຄົນກໍຄືຊິຮູ້ໜ້າກັນດີເນາະ ເພາະວ່າເປັນນັກກິລາລຸ້ນເກົ່າ ນັກກິລາທີ່ມີຜົນງານມາກ່ອນ. ສຳລັບກິລາເປຕັງແມ່ນສາມາດຍາດໄດ້ໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ, ສອງຫຼຽນທອງແດງເນາະ ແລະ ຍັງອີກລາຍການໜຶ່ງທີ່ສຳຄັນກໍຄື ປັດຈຸບັນນີ້ຄູ່ຍິງເຂົ້າຊິງຊະນະເລີດ ຖ້າວ່າເອົາຊະນະເຈົ້າພາບໄດ້ ກິລາເປຕັງເຮົາກໍສາມາດຍາດໄດ້ສອງຫຼຽນຄຳ. ກໍຖືວ່າໄດ້ຕາມເປົ້າໝາຍ. ປັດຈຸບັນລາວເຮົາຍັງນຳຢູ່ 4 ຕໍ່ 0. ເຈົ້າ ພາບຖືວ່າໝົດບຸດແລ້ວເນາະ ລາວເຮົາໄດ້ໜຶ່ງແຕ້ມໃນສະໜາມ. ແຕ່ທາງເຈົ້າພາບເພິ່ນກັນໄດ້ດີເນາະ ຢູ່ໜ້າທັງສອງໜ່ວຍເລີຍ. ເອົາມາຕິດຕາມກັນວ່າຄູ່ຝຶກເພິ່ນຈະມີວິທີການເກັບແຕ້ມໃຫ້ໄດ້ຫຼາຍທີ່ສຸດຈັ່ງໃດ. ຄູ່ຝຶກທາງລາວເຮົາກໍຄືອາຈານສຸລະສິດ ຄຳວົງສາ ເຊິ່ງເພິ່ນໄດ້ມີຜົນງານຫຼາຍເນາະ ນຳທີມນັກກິລາໄດ້ຫຼຽນຄຳມາຫຼາຍງານແລ້ວວ່າຊັ້ນ. ເອົາມາຕິດຕາມໃນສະໜາມ ອາລີເຂົ້າໄປລູກນີ້ ເກັບສອງແຕ້ມໃນສະໜາມໄດ້ເນາະ ເກັ່ງຫຼາຍ. ລາວເຮົາຖືວ່າເກັບແຕ້ມໄດ້ງ່າຍດາຍເນາະ ໄດ້ສາມແຕ້ມໃນສະໜາມແລ້ວ. ສຳລັບຄະແນນການແຂ່ງຂັນໃນຮອບນີ້ ໃຊ້ຢູ່ 13 ຄະແນນເນາະ. ກິລາເຕະບານ ໂອ້ ບໍ່ຮູ້ເດີ ບໍ່ໄດ້ຕິດຕາມທາງກິລາເຕະບານເນາະ ຂໍອະໄພຫຼາຍໆ. ໂອ້ ໃນລອງທີສອງ ລາວເຮົາສາມາດເກັບໄດ້ຫ້າໜ່ວຍ. ກົດໃຈມາລັວໆ. ຄະແນນຕອນນີ້ລາວເຮົານຳຫ່າງອອກໄປ 9 ຕໍ່ 0. ສຸດຍອດເລີຍເນາະ. ຮອບນີ້ຖືວ່າເປັນຮອບຊິງຊະນະເລີດ ປະເພດຄູ່ຍິງເນາະ. ເຈົ້າ ຂອບໃຈຫຼາຍໆເດີ. ຂອບໃຈກຳລັງໃຈທີ່ສົ່ງມາໃຫ້ພີ່ນ້ອງຊາວລາວເຮົາ. ນັກກິລາທຸກຄົນກໍຕ້ອງການກຳລັງໃຈເນາະ. ທຸກໆກຳລັງໃຈລ້ວນແຕ່ແມ່ນແຮງຜັກດັນ ເພື່ອໃຫ້ນັກກິລາເຮົາຍາດເອົາໄຊຊະນະ. ເອົາມາຕິດຕາມໃນສະໜາມ ອາລີເຂົ້າລູກທຳອິດ ງາມຫຼາຍ. ວ່າຢູ່ໃນໂຊນທີ່ຕີໄດ້. ສຳລັບຄູ່ປະສົມແມ່ນໄດ້ຫຼຽນທອງເນາະ ເຊິ່ງພົບກັບໄທໃນຮອບຮອງນັ້ນ ໄທໄດ້ເອົາຊະນະໄປດ້ວຍຄະແນນ 13. ຕໍ່ 11 ຖືວ່າສູສີເນາະ. ເຈົ້າພາບເຂົ້າມາລູກນີ້ ວ່າຈັ່ງໃດ ປ່ຽນບໍ່? ເພິ່ນວ່າປ່ຽນ. ສະນຸກເກີລາວ ສະນຸກເກີກໍໄດ້ມາແຂ່ງຂັນຄືກັນເນາະ ແຕ່ວ່າບໍ່ຮູ້ວ່າເພິ່ນແຂ່ງໃນມື້ໃດ. ໜຶ່ງ ສອງ ສາມ 10 ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ 10. ຊິງຖາວອນລູກນີ້ຕົກໜ້າ ບໍ່ເປັນຫຍັງ. ສຳລັບມືຕີຂອງລາວເຮົາ ຈິນດາວອນ ເປັນລູກຫຼານຂອງຊາວແຂວງຄຳມ່ວນເດີ. ສ່ວນມືເຂົ້າ ອາລີ ເປັນຄົນແຂວງວຽງຈັນ. ວ່າເປັນມືໜຶ່ງຂອງແຂວງວຽງຈັນເລີຍເນາະ ອາລີ. ຮອບນີ້ຖືວ່າເປັນຮອບຊິງຊະນະເລີດ. ອາລີເຂົ້າມາລູກນີ້ ໂອ້ ກາຍຫຼັງມາ ຍັງບໍ່ປ່ຽນເນາະ. ສຳລັບເຈົ້າພາບແມ່ນເພິ່ນໄດ້ເອົາຊະນະປະເທດໄທເນາະ ໃນຮອບຮອງ ຈຶ່ງໄດ້ເຂົ້າມາໃນຮອບຊິງຊະນະເລີດ ມາພົບກັບລາວເຮົາ. ສຳລັບກິລາເຕະບານ ແມ່ນບໍ່ຮູ້ເດີ ຕ້ອງໄດ້ໄປຕິດຕາມເພຈເຕະບານເນາະ. ເຊຍທັງເຈົ້າພາບ ເຕັມຂອບສະໜາມເລີຍ. ເຈົ້າພາບຍົກຂຶ້ນມາລູກນີ້ ເຈົ້າພາບກໍຖືວ່າໄດ້ໜຶ່ງແຕ້ມໃນສະໜາມເນາະ. ຍັງເຫຼືອສີ່ໜ່ວຍໃນມືທີ່ຈະເຂົ້າເກັບແຕ້ມ. ແມ່ນແລ້ວເອື້ອຍຕຸກ ເຮົາໄດ້ເກົ້າ. ລອງນີ້ຖືວ່າເປັນລອງທີສາມເນາະ ສຳລັບການແຂ່ງຂັນ. ເຈົ້າພາບເຂົ້າມາລູກນີ້ ຍັງບໍ່ໄດ້ເນາະ ຍັງໄດ້ໜຶ່ງແຕ້ມຢູ່. ຄະແນນປັດຈຸບັນນີ້ລາວເຮົານຳຢູ່ 9 ຕໍ່ 0 ເນາະ. ແຕ່ລອງນີ້ເຈົ້າພາບໄດ້ສອງແຕ້ມໃນສະໜາມແລ້ວ. ລອງນີ້ຖືວ່າເຈົ້າພາບເກັບແຕ້ມໄປໄດ້ສີ່ແຕ້ມ ຄະແນນເປັນ 4 ຕໍ່ 9. ເຮົາມາຕິດຕາມກັນໃນລອງນີ້. ໃນໄລຍະ 7 ແມັດປາຍ. ຄະແນນປັດຈຸບັນນີ້ລາວຍັງນຳຢູ່ 9 ຕໍ່ 4. ລາວເຮົາເຂົ້າໄປລູກນີ້ ຍັງບໍ່ປ່ຽນເນາະ. ດຕາມກັນໃນລູກທີສອງ. ອາລີເຂົ້າໄປລູກນີ້. ອ້າວ ປ່ຽນໄດ້ເນາະ. ສຳລັບການໄລຟ໌ສົດຂອງພວກເຮົາ ແມ່ນເພຈລາວເປຕັງ FC ເນາະ ເປັນເພຈຂອງນັກກິລາເອງ. ພວກເຮົາຈະໄລຟ໌ສົດໃຫ້ພີ່ນ້ອງຊາວລາວເຮົາໄດ້ເຫັນກິລາເປຕັງລະດັບສາກົນ ເພື່ອໄດ້ໃຫ້ນຳເອົາໄປໃຊ້ໃນການແຂ່ງຂັນຢູ່ບ້ານເຮົາ. ຂອບໃຈທຸກໆກຳລັງໃຈເນາະ ທີ່ສົ່ງເຂົ້າມາ. ໃຈ FC 6,000 ກວ່າຄົນເນາະ ເຂົ້າມາຕິດຕາມ ມາຮັບຊົມຮັບເຊຍ. ປິດບໍ່? ຈິນດາວອນຍົກໄປລູກນີ້ ຕີຖອຍເລີຍຈັງຫວະນີ້ ງາມຫຼາຍ. ໂອ້ ຈັກເວົ້າຫຍັງ. ລາວເຮົາຖືວ່າຍັງເຫຼືອສາມໜ່ວຍໃນມືເນາະ, ທາງເຈົ້າພາບຍັງເຫຼືອໜຶ່ງໜ່ວຍ. ຖ້າຕີຖືກລູກນີ້ ຈະມີໂອກາດໄດ້ແຕ້ມ. ຕ້ອງຂໍອະໄພຫຼາຍໆທີ່ມຸມມັນບໍ່ເຫັນເນາະ. ຈິນດາວອນຕີຖືກໄປ ລາວເຮົາໄດ້ໜຶ່ງແຕ້ມໃນສະໜາມ. ທາງເຈົ້າພາບຍັງເຫຼືອໜຶ່ງໜ່ວຍໃນມື. ລາວເຮົາຍັງເຫຼືອສອງໜ່ວຍ. ປັດຈຸບັນຄະແນນລາວເຮົານຳຢູ່ເດີ ນຳຢູ່ 9 ຕໍ່ 4 ເນາະ. ເຈົ້າພາບເຂົ້າໄປລູກນີ້ ປ່ຽນ ເຂົ້າດີຫຼາຍເນາະ ສຳລັບເຈົ້າພາບ. ອາກາດຖືວ່າຮ້ອນຫຼາຍ ຢູ່ກຳປູເຈຍຮ້ອນຫຼາຍ. ລູກສຸດທ້າຍຂອງມືຕີ ຈິນດາວອນຍົກໄປລູກນີ້ ອ້າວ ຈອດ. ເຈັດ. ສຳລັບຈິນດາວອນ ມືຕີຂອງລາວເຮົາເປັນຄົນແຂວງຄຳມ່ວນ, ອາລີເປັນຄົນແຂວງວຽງຈັນເນາະ. ກອງເຊຍເພິ່ນຕັ້ງສາຍາວ່າອາລີບາບາ. ເບິດສະພາບ. ມັນເປັນພາສາຂອງມາເລເພິ່ນເນາະ, ເປັນພາສາຂອງມາເລເຊຍເພິ່ນ. ບໍ່ຮູ້ວ່າແປວ່າຫຍັງ. ມາຕິດຕາມໃນສະໜາມ. ລາວເຮົານຳຂຶ້ນມາເປັນ 11 ຕໍ່ 4. ໄດ້ບັດເຫຼືອງ. ລາວເຮົາໜ້າຈະຫຼິ້ນຊ້າເນາະ ເພິ່ນເລີຍໃຫ້ບັດເຫຼືອງ. ບັດເຫຼືອງຄືບັດເຕືອນເນາະ ເຕືອນຄັ້ງທີໜຶ່ງ. ຄະແນນລາວເຮົານຳຢູ່ 11 ຕໍ່ 4. ເຈົ້າພາບເຂົ້າມາລູກນີ້ອອກຂ້າງໄປ. ບໍ່ເປັນຫຍັງເນາະ. ລາວເຮົາຕ້ອງການພຽງ 2 ແຕ້ມເທົ່ານັ້ນ ຈຶ່ງຈະປິດເກມໄດ້. ມາຊ່ວຍສົ່ງກຳລັງໃຈໃຫ້ ວ່າລາວເຮົາຈະສາມາດປິດເກມໄດ້ໃນລອງນີ້ບໍ່ເນາະ. ເຈົ້າພາບເຂົ້າມາປ່ຽນແລ້ວ. ບໍ່ເປັນບັນຫາເນາະ ເຖິງວ່າໄດ້ບັດເຫຼືອງ ກໍບໍ່ເຮັດໃຫ້ນັກກິລາເຮົາເສຍສະມາທິ. ເຮົາມາຕິດຕາມກັນ. ຈິນດາວອນ ລູກນີ້ຕີປ່ຽນອອກໄປແລ້ວ. 1,000 ກວ່າຄົນທີ່ເຂົ້າມາຮັບຊົມ. ຂອບໃຈທີ່ຕິດຕາມເພຈຂອງພວກເຮົາເນາະ. ບໍ່ວ່າຈະມີການແຂ່ງຂັນກິລາເປຕັງຢູ່ໃສ ພວກເຮົາຈະພະຍາຍາມໄລໃຫ້ເບິ່ງເນາະ. ຂອບໃຈທຸກໆກຳລັງໃຈທີ່ສົ່ງມາໃຫ້. ຮອບນີ້ຖືວ່າເປັນຮອບກູ້ກຽດກູ້ສັກສີ. ເຈົ້າພາບຍົກມາລູກນີ້ ອ້າວ ຕີດີເນາະ ສຳລັບເຈົ້າພາບ. ປັດຈຸບັນເຈົ້າພາບຍັງເຫຼືອຢູ່ສາມໜ່ວຍ ລາວເຮົາຍັງເຫຼືອສີ່ໜ່ວຍໃນມື. ລາວເຮົາຕ້ອງການພຽງສອງແຕ້ມເທົ່ານັ້ນ ຈຶ່ງຈະສາມາດເອົາໄຊຊະນະ. ໃຜທີ່ເຂົ້າມາກໍຢ່າລືມກົດໄລກົດແຊເນາະ. ລາວເຮົາເຂົ້າມາ ສຸດຍອດເລີຍ ອາລີບາບາ. ເຈົ້າພາບຍົກຂຶ້ນມາລູກນີ້ ຕີປ່ຽນອອກໄປ. ປັດຈຸບັນນີ້ລາວເຮົານຳຢູ່ 11 ຕໍ່ 4. ຖ້າເຂົາໄດ້ລູກນີ້ ກໍຈະມີໂອກາດປິດເກມໄດ້ສູງເນາະ. ເອົາ ມາຕິດຕາມນຳກັນກັບລູກນີ້ ເກັ່ງຫຼາຍ ເຂົ້າດີເນາະ ສຳລັບອາລີ. ໂອ້ ຖືວ່າມີຄວາມໝັ້ນໃຈສູງເນາະ ສຳລັບຄູ່ຍິງ. ມາໃນຮອບນີ້ບໍ່ວ່າໃຜເປັນໃຜ ຕ້ອງຫຼິ້ນໃຫ້ເຕັມທີ່ເນາະ ສຸດຄວາມສາມາດ. ກຳລັງໃຈລົ້ນເຫຼືອເນາະ. ເຮົາມາຕິດຕາມນຳກັນໃນລູກທີ່ສຳຄັນ. ລາວເຮົາຍັງເຫຼືອສອງໜ່ວຍໃນມື. ຂໍພຽງແຕ້ມດຽວເທົ່ານັ້ນ ລາວເຮົາກໍຈະສາມາດຍາດໄດ້ຫຼຽນຄຳ. ຂອບໃຈທຸກໆກຳລັງໃຈທີ່ສົ່ງມາ. ເຮົາມາຈັບຕາເບິ່ງລູກປິດເກມຂອງຈີນດາວອນ ເຂົ້າມາລູກນີ້ ລາວເຮົາຖືວ່າ ເອົາເປຕັງລາຍການຄູ່ຍິງເນາະ ສາມາດຍາດໄດ້ຫຼຽນຄຳ. ເອົາ ກໍຖືວ່າເປຕັງເຮົາໄດ້ສອງຫຼຽນຄຳ ໜຶ່ງຫຼຽນເງິນ. ສາມຫຼຽນທອງແດງເນາະ. ຂໍເຂົ້າໃຈກອງເຊຍທາງສະໜາມ, ກອງເຊຍທາງລາວເຮົາ ຫຼືວ່າຢູ່ຕ່າງປະເທດເນາະ ເຂົ້າມາຊົມມາເຊຍ. ຂອບໃຈໝົດສູ່ຜູ້ສູ່ຄົນ. ເກັ່ງຫຼາຍ ເກັ່ງຫຼາຍເອີຍ. ກິລາເປຕັງເຮົາຖືວ່າໄດ້ຕາມຄາດໝາຍເນາະ, ຄາດໝາຍສອງຫຼຽນຄຳເນາະ ສຳລັບກິລາເປຕັງ. ແຕ່ກໍຍັງມີອີກສີ່ລາຍການທີ່ເຮົາຈະໄປຍາດເອົາຫຼຽນຄຳເນາະ ໃນມື້ອື່ນ. ຈະເປັນລາຍການຊຸດປະສົມ ສອງຍິງໜຶ່ງຊາຍ ສອງຊາຍໜຶ່ງຍິງເນາະ. ຢ່າລືມຕິດຕາມນຳກັນ, ຢ່າລືມສົ່ງກຳລັງໃຈມາໃຫ້ກັນ. ໂອ້ ພູມໃຈຫຼາຍເນາະ ທີ່ກູ້ກຽດກູ້ສັກສີໃຫ້ພີ່ນ້ອງຊາວລາວເຮົາ. ອ້າວ. ບໍ່ເວົ້າ ບລັອກແລ້ວ. ເປີດ ເປີດຊິ ອີ່ຫຍັງ? No, no, no. ນີ້ ນີ້. ຂໍອະນຸຍາດປິດໄລ. ຢ່າລືມຕິດຕາມຊົມໃນມື້ອື່ນເນາະ ອີກສອງລາຍການ.